ສຳລັບຮ້ານຄ້າແລ້ວ ເຮົາຈະເປີດຮັບຕົວແທນແນວໃດ ຫຼືວ່າເຮົາຈະຈັດການຕົວແທນແນວໃດ, ຕັ້ງເຄຣດິດໃຫ້ຕົວແທນແນວໃດ, ເວລາທີ່ວ່າເຮົາຈະເປີດຮັບຕົວແທນນີ້ ເຮົາຕ້ອງເຮັດແນວໃດແດ່? ມາເບິ່ງຄລິບນີ້ກັນ. ເລີ່ມຈາກເປີດຮັບຕົວແທນກ່ອນ. ເຂົ້າມາ ສຳລັບຮ້ານຄ້າເນາະ ຈະຢູ່ບ່ອນນີ້ເລີຍເນາະ, ລູກຄ້າຕົວແທນ ຫຼືວ່າເຂົ້າບ່ອນນີ້ກໍໄດ້ເນາະ, ເປັນຕົວແທນບ່ອນນີ້. ເວລາເຂົ້າໄປມັນກໍຈະເປັນໜ້າຕ່າງຂອງຕົວແທນ, ເຫັນຕົວແທນທັງໝົດຢູ່ໃນນີ້ເນາະ. ເຮົາມີຕົວແທນຈັກຄົນຈັກຄົນເນາະ, ອັນນີ້ກໍຄືຈຳນວນຕົວແທນທັງໝົດມີ 52 ຄົນ, ຍອດຂາຍລວມຂອງຕົວແທນມີເທົ່າໃດ, ຍອດຄ້າງເທົ່າໃດ, ຕົວນີ້ກໍເປັນສະຫຼຸບທັງໝົດເລີຍເນາະ, ແລ້ວກໍອໍເດີທີ່ລໍຖ້າຈະສົ່ງມີເທົ່າໃດ. ຕົວແທນຄົນໃດທີ່ເປັນສີແດງ ລັກສະນະໝາຍເຖິງວ່າຕົວແທນຄົນນັ້ນຖືກບລັອກຢູ່, ບໍ່ສາມາດສັ່ງເຄື່ອງໄດ້ເທື່ອ ເພາະວ່າຍັງຕິດໜີ້ຮ້ານຢູ່. ຄັນຖ້າເຮົາຈະເປີດຮັບຕົວແທນຂອງເຮົາ ເຂົ້າມາບ່ອນນີ້ເລີຍເນາະ, ແຊລິງບ່ອນນີ້ເລີຍ. ຄັນຖ້າເປັນໜ້າໂທລະສັບ ມັນກໍຈະເປັນປະມານນີ້ເນາະ, ນີ້ ແຊລິງສະໝັກຕົວນີ້ເນາະ, ຕົວນີ້ ເຮົາສາມາດດາວໂຫຼດ QR ຕົວນີ້ ຫຼືວ່າກັອບປີ້ລິງຕົວນີ້ໄປໃຫ້ຕົວແທນໄດ້ເນາະ ຫຼືວ່າແຊເລີຍກໍໄດ້. ຕົວນີ້ກໍຄືເຮົາຈະສົ່ງລິງໄປໃຫ້ຕົວແທນເພື່ອສະໝັກເປັນຕົວແທນເນາະ. ເວລາເຮົາສົ່ງລິງໄປກະ ຕົວແທນສາມາດກົດລິງນີ້ ແລ້ວກະໃສ່ຂໍ້ມູນເຂົາເຈົ້າ ກໍສາມາດເປັນຕົວແທນໄດ້ເລີຍ. ໂຕຕໍ່ມາ ໂຕຢືນຢັນຕົວແທນ, ໂຕນີ້ເຮົາສາມາດຕັ້ງຄ່າໄດ້ວ່າເຮົາຈະຮັບຕົວແທນຫັ້ນນະ ແບບເຂົາເຈົ້າສະໝັກປຶບ ແລ້ວເຂົ້າມາເປັນຕົວແທນເຮົາປັບ ບໍ່ ຫຼືວ່າເຮົາຈະເລືອກເອົາສະເພາະຕົວແທນຄົນໃດຄົນໜຶ່ງເນາະ. ໂຕນີ້ຂ້ອຍຕັ້ງອັດຕະໂນມັດໄວ້ ກໍຄືໃຜກໍໄດ້ສາມາດມາເປັນຕົວແທນຂອງຂ້ອຍໄດ້ທັນທີ. ເວລາທີ່ຂ້ອຍສົ່ງລິງໃຫ້ເຂົາເຈົ້າ, ເຂົາເຈົ້າສະໝັກເຂົ້າມາແລ້ວກໍຖືວ່າເປັນຕົວແທນເລີຍ, ເຫັນສິນຄ້າຫຍັງຕ່າງໆ ສາມາດສັ່ງອໍເດີໄດ້ທັນທີເລີຍ. ແຕ່ວ່າໃນກໍລະນີທີ່ວ່າຮ້ານເຮົາມີຕົວແທນຫຼາຍແລ້ວ, ເຮົາຢາກຄັດກອງເອົາຕົວແທນທີ່ມີຄຸນນະພາບ, ເຮົາກໍສາມາດເຂົ້າມາບ່ອນນີ້. ເວລາທີ່ວ່າເຮົາເລືອກໂຕນີ້ປຶບ, ເຮົາສົ່ງລິງສະໝັກໃຫ້ເຂົາເຈົ້າ, ເຂົາເຈົ້າຈະມີແບບຟອມໃຫ້ກອກ ແລ້ວກະມີເງື່ອນໄຂອີ່ຫຍັງຕ່າງໆ ແລ້ວກໍມັນຈະເຂົ້າມາບ່ອນນີ້ໃຫ້ເຮົາກວດສອບ. ຄັນຖ້າເຮົາກວດສອບແລ້ວ ມັນກໍຈະເປັນອະນຸມັດແລ້ວປະມານນີ້. ມັນຈະມີຂໍ້ມູນໜຶ່ງ ເບີໂທເຂົາເຈົ້າ, ລິງເພຈທີ່ເຂົາເຈົ້າຂາຍເຄື່ອງ. ເຮົາອາດຈະຕ້ອງການໃຫ້ແນ່ໃຈວ່າເຂົາເຈົ້ານະຂາຍເຄື່ອງແທ້ບໍ່, ເອົາເພຈມາໃຫ້ເບິ່ງແດ່ເນາະ, ແລ້ວກໍຮູບເພຈເດ້, ເຂົາເຈົ້າກໍແຄປໜ້າຈໍມາໃຫ້ເຮົາເນາະ, ແລ້ວກໍມີເຫດຜົນວ່າເປັນຫຍັງຂ້ອຍຈຶ່ງຈະຮັບເຈົ້າມາເປັນຕົວແທນ. ຕົວນີ້ເຂົາເຈົ້າວ່າເຄີຍຂາຍມາກ່ອນແລ້ວ 50 ປະເທດ ຍອດຂາຍ 5,000 ລ້ານ. ອັນນີ້ມັນຂ້ອຍສົມມຸດຂຶ້ນມາຊື່ໆ. ຄັນຖ້າເຮົາເລືອກເອົາຕົວນີ້ ມັນກໍຈະມີແບບຟອມຕົວນີ້ໃຫ້ເຂົາເຈົ້າກອກ ແລ້ວກໍສົ່ງມາໃຫ້ເຮົາ, ໃຫ້ເຮົາກວດສອບ. ຄັນຖ້າເຮົາວ່າ ໂອເຄ ຕົວແທນຕົວນີ້ຜ່ານ, ຮັບມາເປັນຕົວແທນຮ້ານເຮົາ, ກົດອະນຸມັດໄປ ເຂົາເຈົ້າກໍຈະສາມາດເຫັນໜ້າຕົວແທນໄດ້ເນາະ ແລ້ວກໍສາມາດສັ່ງເຄື່ອງໄດ້. ນີ້ຄືວິທີການຮັບຕົວແທນ ແລ້ວກໍວິທີການຈັດການຕົວແທນ. ໃຜທີ່ມີຮ້ານຄ້າແລ້ວຢາກຮັບຕົວແທນ ໃຫ້ມາຈັດການຢູ່ບ່ອນນີ້ໄດ້ເນາະ.